ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ທັງຝັ່ງໄທຝັ່ງລາວພີ່ນ້ອງເອີຍ. ມາກິນເຂົ້າກິນນ້ຳນຳກັນພີ່ນ້ອງ ກ່ອນຊິລົງປູກມັນເນາະ. ມື້ນີ້ກໍໜ້າຊິເປັນເກືອບແລ້ວພຸ້ນແຫຼະ ມື້ນີ້ຄິດວ່າເນາະ. ມື້ນີ້ມາກິນເຂົ້າຕອນເຊົ້ານຳກັນຊະກ່ອນ. ມື້ນີ້ກໍໄດ້ແນວກິນມາຈາກເຮືອນງານແດ່ ແລ້ວກໍມື້ຄືນນີ້ແດ່ເນາະ ໄປຕຶກແຫ ໄດ້ປານ້ອຍປາໃຫຍ່ກໍບໍ່ມີ ມີແຕ່ປານ້ອຍ. ມາກິນນຳກັນພີ່ນ້ອງເອີຍ. ມາປູກຫຼານແດ່ເນາະ ຫຼານນ້ອງພໍ່ເອີຍແມ່ເມຍເນາະ ສີ່ຫ້າຄົນນີ້ແຫຼະພີ່ນ້ອງເອີຍ. ມື້ນີ້ສູ້ແດດເດ້ມື້ນີ້ ສູ້ແດດບໍ່ມື້ນີ້? ຮະ? ແດດຮ້ອນຢູ່ບໍ່ມື້ນີ້? ເອົາ ພີ່ນ້ອງມາກິນນຳກັນເດີມື້ນີ້ ແນວກິນບ້ານໆເຮົານີ້ແຫຼະ. ຊ່ວງນີ້ກໍເຮືອນງານຫຼາຍ ຄົນເອົາລູກເອົາເມຍຫຼາຍຄັກເນາະ. ກຳລັງຊິແລ້ວນະພີ່ນ້ອງ ຄິດວ່າມື້ນີ້ບຸກເກືອບໃກ້ແລ້ວແຫຼະມື້ນີ້ ຄິດວ່າເນາະ ຄ່ອຍໆເຮັດໄປເນາະ. ສາມສີ່ຄົນເດັກນ້ອຍ ເຂົາຍົກລ່ອງໃຫ້ກຳລັງແລ້ວ ພຸ້ນແຫຼະ ຄອງດຽວເບິດມື້ແຫຼະ ເດັກນ້ອຍປູກພີ່ນ້ອງ ມັນໄກ ເບິ່ງຄືໃນກ້ອງໃກ້ໆ ແຕ່ວ່າ ໂອ້ ຄວາມໄກຂອງມັນໄກອີ່ຫຼີພຸ້ນ. ເມື່ອຍໂປພຸ້ນແຫຼະ ເດັກນ້ອຍກໍໄດ້ ໃຫ້ເດັກນ້ອຍມາຊ່ອຍມື້ນີ້ ຊ່ອຍແຕ່ວານພຸ້ນແຫຼະ ປູກ ມື້ນີ້ເປັນມື້ທີສອງເນາະ ມື້ນີ້ເປັນມື້ທີສອງ ປູກນຳກັນ ກຳລັງກິນເຂົ້າກິນນ້ຳຢູ່. ກິນອັນປູກມັນແລ້ວກໍຊິລົງໄຖນາເອີ ພີ່ນ້ອງເອີຍ ບ່າວກ້ອງກໍໄດ້ລົງໄຖນາໃຫ້ມັນແລ້ວມັນທົ່ວຄາດນາ ກໍຊິຫຼົບເມືອອີກເນາະພີ່ນ້ອງເນາະ. ໂອ້ຍ ໃຊ້ເງິນຫຼາຍໆ ຫຼົບໄປຫຼົບມາ. ແຕ່ປີໜ້າປີຮືອີ່ພໍ່ຢູ່ ກໍຈັ່ງປ່ອຍໃຫ້ລາວເຮັດກັບອີ່ແມ່ເນາະ ດົນໆເທື່ອຈັ່ງລົງມາຈອບເບິ່ງ ວ່ານ້ອງຊາຍອາດຊິມາເນາະ. ເອົາ ພີ່ນ້ອງ ດຽວໄປພໍ້ກັນຢູ່ພຸ້ນ ບ່ອນຕັດອັນລຳມັນຢູ່ພຸ້ນ ພຸ້ນ ຢູ່ຮົ່ມແຕ້ພຸ້ນ. ພີ່ນ້ອງມາ ມື້ນີ້ກໍໄດ້ ເມື່ອວານນີ້ກໍຕັດໄວ້ໂຕເປັນກະສອບເນາະ ໂຕນີ້ກໍສຽບແລ້ວເນາະ ອີ່ແມ່ສຽບຖ້າໂຕນີ້. ເມື່ອວານນີ້ເດັກນ້ອຍກໍສຽບຝັ່ງນັ້ນເນາະ ໂຕຍາວ ອັນໂຕແຊ່ໄວ້ ອັນນີ້ກໍໄດ້ ນ້ອງຊາຍ ນ້ອງຊາຍກັບແມ່. ຕົ້ນຕານຕົ້ນຫຍັງໄດ໋ພີ່ນ້ອງ ທາງນັ້ນ ໝາກຕານຫວ່ານເຂົາຕ່ອຍກິນຢູ່ ມັນລົງຍາກຫຼາຍ. ເອີ ມັນເອົາໄປໄວ້ໃສ່ເອື້ອຍນາຍ ໃຜ? ສຽມອີ່ປຸ້ງວ່າ ຫາດູລະ. ຕົ້ນມ່ວງປ່າພີ່ນ້ອງເອີຍ ກາງໄຮ່ນາ ຕົ້ນໄມ້ໃຫຍ່ຍັງຫຼາຍຢູ່ເນາະ ເຂົາເຈົ້າເຮັດຄູເຮັດຫຍັງໃຫ້ ລ່ອງມັນເນາະ ຄອງມັນ. ລຳກໍບໍ່ຄ່ອຍໃຫຍ່ປານໃດພີ່ນ້ອງເອີຍ ແຕ່ວ່າຢູ່ຮົ່ມນີ້ມັນບໍ່ຄ່ອຍເປັນຫົວ ປູກໄວ້ຊື່ເນາະ ເພາະວ່າມັນມີຮົ່ມແຕ້ໃຫຍ່ຢູ່ນີ້ ຮົ່ມແຕ້ໃຫຍ່. ມີນ້ອງມີຫຼານມາຊ່ອຍມື້ນີ້ ໂອ້ ເຫຼືອອີກຄອງທາງພຸ້ນລະ ປູ້ນ ພີ່ນ້ອງເອີຍ ປູ້ນ ຄອງໃຫຍ່ທາງນັ້ນ ຄອງຍາວ. ປູກໂຕນີ້ແລ້ວ ປູກມັນປູກຫຍັງແລ້ວ ກໍຊິລົງໄຮ່ນາໄຮ່ນີ້ແຫຼະພີ່ນ້ອງເອີຍ. ໄຮ່ໃຫຍ່ ສາມໄຮ່ປີນີ້ ຍົກອັນຈາກເຮັດຄອງມັນປູກມັນເນາະ ປ່ຽນເປັນໄຮ່ນາເນາະ. ເອົາ ໂອເຄພີ່ນ້ອງເອີຍ ດຽວເບິ່ງນຳກັນເດີ ຝາກຕິດຕາມບ່າວກ້ອງນຳ. ອັບເດດຕອນເວລາ 8 ໂມງ 16 ນາທີເນາະພີ່ນ້ອງເນາະ. ຕອນນີ້ກຳລັງລົງມືປູກຢ່າງອັນມືອາຊີບເນາະພີ່ນ້ອງເນາະ. ມີແຕ່ຫຼານເນາະພີ່ນ້ອງເນາະ ນ້ອງມາປູກນຳເມຍແມ່. ມື້ນີ້ຂາດສະມາຊິກໄປສອງຄົນເນາະ. ໂອ້ຍ ຫາບລຳມັນພີ່ນ້ອງເອີຍ ຫາບລຳມັນມາຢາຍຕາມຄອງ. ໂອ້ຍ ເພື່ອຊິແລ້ວພີ່ນ້ອງເອີຍ ຄ່ອຍເຮັດໄປ. ແຕ່ມັນແດດນະ ມາເຮັດປູກມັນຍາມໃດແດດຍາມນັ້ນ. ສວນໝູ່ນະຄຶ້ມມືດຢູ່ ມາປູກສວນເຈົ້າຂອງນະ ປາດໂທ້ ແດດແຈະແດດແຈ່ມແຕ່ເຊົ້າແຕ່ຊ້ຽວຂະໜາດເລີຍ. ຝົນກໍເມື່ອວານນີ້ລົງມາໜ້ອຍໜຶ່ງ ຝົນເມື່ອວານນີ້ພີ່ນ້ອງເອີຍ. ເອົາ ມື້ນີ້ກໍຄືຊິຍາວໄປເລື້ອຍໆພຸ້ນແຫຼະ ຄິດວ່າແລ້ວບໍ່ແລ້ວກໍໃຫ້ມັນເຫຼືອໜ້ອຍທີ່ສຸດເນາະພີ່ນ້ອງເນາະ ຈັ່ງໄດ້ຊ້ຳເອົາ ເພາະວ່າບ່າວກ້ອງກໍຊິຂົນສອບມັນນີ້ໃຫ້ຄົນປູກກ່ອນເນາະ ແລ້ວກໍຈັ່ງຊິໄປຕັດລຳບັດນີ້ ຕັດລຳກໍເອົາເຄື່ອງຕັດພີ່ນ້ອງເອີຍ ບໍ່ດົນປານໃດ ຄາວດຽວເນາະ ມີແຕ່ຊິຫາບຕາມຄອງນັ້ນແຫຼະພີ່ນ້ອງ ມັນເຕັມຄອງແລ້ວກໍຈັ່ງຊິມາຢາຍອີກແຖວນີ້ ໜ້າຖຽງພຸ້ນ ແລ້ວນີ້ກໍຊິລົງໄຮ່ນາໄຮ່ໃຫຍ່ພີ່ນ້ອງເອີຍ ໄຖນາຫວ່ານເຂົ້າຢອດເຂົ້າແລ້ວບັດນີ້. ອັນນີ້ຫຼານເນາະ ນ້ອງສອງສາມຄົນມາຊ່ອຍ ໄດ້ວຽກໄດ້ງານແຫຼະ ນ້ອງກໍໄດ້ເກັ່ງຢູ່ ຍ່ອງໃສ່ເອົາ ລູກຫຼານກໍໄດ້. ເອົາ ພີ່ນ້ອງເອີຍ ບັນຍາກາດອົບອ້າວຫຼາຍເນາະ ປີນີ້ຈັກຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະພີ່ນ້ອງເນາະ ແຕ່ວ່ານາບ່າວກ້ອງມັນຍັງ ສວນບ່າວກ້ອງຍັງ ຕົ້ນໄມ້ໃຫຍ່ຍັງຫຼາຍເນາະ ບໍ່ໄດ້ຕັດອອກ ເສຍດາຍມັນເນາະ ແຕ່ວ່າມີໂຄງການອີ່ຫຍັງລົງມາອີກ ກໍພໍຊິໄດ້ແກ້ຂັດກັນໄດ້ຢູ່ ຄິດວ່າເນາະ ຢາກປູກອ້ອຍພຸ້ນແຫຼະໃນໃຈເນາະ ທີ່ມັນໄດ້ລາຄາດີ. ເອົາ ພີ່ນ້ອງເອີຍ ດຽວອັບເດດເປັນຕອນເປັນຕອນໄປເນາະພີ່ນ້ອງເນາະ. ຂໍຄົນສະໜັບສະໜູນເດີ ແດດແຮງມື້ນີ້ ຄົນປູກບໍ່ໄຫວເລີຍມື້ນີ້ ມື້ນີ້ຖອນໂຕໄປສອງຄົນແຫຼະ ໄປຫາໜໍ່ໄມ້ເຂົາວ່າ ບໍ່ທັນມາຢູ່. ປູກເອົາ ປູກເອົາ ເຮັດເອົາຂອງເຮົາ ພີ່ນ້ອງມີກໍສ່ຳເຮົາມີ ພີ່ນ້ອງພໍຢູ່ພໍກິນກໍສ່ຳເຮົາພໍຢູ່ພໍກິນນຳ. ອັນນີ້ເຈົ້າຂອງສວນເນາະ ເຈົ້າຂອງສວນຖອດເສື້ອໃສ່ເລີຍ. ປູກງາມໆເດີ ຢ່າເອົາຕາລົງລຸ່ມເດີ ເຂົ້າໃຈບໍ່? ນີ້ເຈົ້າຂອງສວນເດີນີ້. ສະມາຊິກມາແລ້ວສອງຄົນພີ່ນ້ອງເອີຍ. ປູກຊ່ອຍກັນ ມື້ນີ້ເກືອບແລ້ວດອກ ຄິດວ່າ ແຖວນີ້ນະເກືອບແລ້ວ ແຖວນີ້ນະ ມັນຍາວບໍ່ແມ່ນຫຍັງ. ປູກຊົ່ວໂມງໜຶ່ງຈັ່ງສຸດແຖວໜຶ່ງເນາະພີ່ນ້ອງເນາະ ມັນໄກ. ອັນນີ້ເຈົ້າຂອງສວນເພິ່ນ ນ້ອງສາລາໂມ. ແດດຕາຍັງຢູ່ຮົ່ມກໍວ່າແດດ. ໂອ້ ພີ່ນ້ອງ ມື້ນີ້ໄປຕົ້ມ ມື້ນີ້ໄປຫາໜໍ່ໄມ້ມາເນາະ ໄດ້ໜໍ່ໄມ້ມາແກງພີ່ນ້ອງ ມື້ນີ້ໄດ້ໜໍ່ໄມ້ມາແກງກິນທ່ຽງ. ນີ້ແຫຼະ ສວນບ່າວກ້ອງກໍໄດ້ ບໍ່ໄດ້ໃຫຍ່ບໍ່ໄດ້ກວ້າງພໍປານໃດ ກໍພໍເຮັດພໍມີແນວເຮັດແນວຫາໃນຄອບຄົວເຮົາ. ໂອ້ຍ ຮ້ອນຫຼາຍພີ່ນ້ອງ ຮ້ອນ ຮ້ອນ ບໍ່ມີລົມມີລອຍເລີຍມື້ນີ້. ພະຍາຍາມຊິຕັດຕົ້ນໄມ້ອອກ ອັນ ຄືເຂົາເຈົ້າເນາະ ບໍ່ມີຮົ່ມມີຮອຍຢູ່. ນີ້ກໍສວນເຂົາເຈົ້າ ສວນລຸງ ສວນຫຍັງ. ນີ້ລະ ນີ້ ເອົາກະສອບນີ້ໄປ ພໍດີສຸດຄັນນະ ພໍດີເລີຍແຫຼະ. ໃຫ້ຫຼານຊາຍມາຊ່ອຍ ໄດ້ວຽກເດ້ພີ່ນ້ອງເອີຍ ເກັ່ງຫຼາຍ. ນີ້ກໍນ້ອງຊາຍ ໄດ້ວຽກແລ້ວປີນີ້ກໍໄດ້. ຈັກປີແລ້ວດຽວນີ້? 10 ປີຖ້ວນເນາະ 10 ປີແລ້ວ. ເພິ່ນກໍເປັນເຈົ້າຂອງສວນນີ້ແຫຼະ ນ້ອງເກັ່ງກາດ. ໄປມາຫາເກັ່ງໆ ໄປສຽບຊ່ອຍກັນເລັວ. ເອົາໆ ມີອົກມີໃຈໃຫ້ມັນແລ້ວ ມັນຖ້ວນເລັວ. ເຮັດເອົາ ຮຽນເອົາແຕ່ນ້ອຍ ໃຫ້ມັນຊິນ. ໄປ ໄປ ໄປ. ນີ້ແຫຼະເນາະພີ່ນ້ອງເນາະ ລູກຊາວເສດຕະກອນ ຊາວໄຮ່ຊາວສວນເຮົາ ເພື່ອຊິໄດ້ເງິນແຕ່ລະບາດກໍເມື່ອຍຂະໜາດ ແລະ ວຽກງານທີ່ສຸດຈະລິດ ທີ່ບໍ່ໄປບັງບຽດຄົນອື່ນ ທີ່ໄປໂກງກິນຄົນບໍ່ເປັນເນາະພີ່ນ້ອງເນາະ ຄືອາຊີບຊາວໄຮ່ຊາວສວນເຮົາ. ຮະ ຍາວໂພດອັນ ໂອ້ຍ ລົມ ພີ່ນ້ອງເອີຍ ດົນໆເທື່ອມາລົມກໍໄດ້ ຮ້ອນເອົາຫຼາຍ. ເອົາ ໃກ້ແລ້ວເລີຍພີ່ນ້ອງເອີຍ ເຫຼືອບໍ່ຫຼາຍ ອົດເອົາສູ້ເອົາ. ນີ້ກໍເດັກນ້ອຍມາຊ່ອຍ ນ້ອງໆ ນຸ່ງໆ ລູກຫຼານ ໄດ້ວຽກໄດ້ງານແລ້ວກໍໂອເຄ ໃຫຍ່ມາໃຫ້ເຂົາຮູ້ຈັກເຮັດຈັກຫາ ເບິ່ງຂອງຕົວເອງ ເຮັດຂອງຕົວເອງໃຫ້ມັນໄດ້ມັນດີ. ວາງວ່າຫຼັກຖານໄວ້ພີ່ນ້ອງເອີຍ ເພື່ອໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງ ບ່າວກ້ອງກໍໄດ້ ບໍ່ໄດ້ເຮັດເພື່ອເຈົ້າຂອງດອກ. ນີ້ກໍໄດ້ ອັນນີ້ກໍເຮັດໄວ້ໃຫ້ນ້ອງ ຊ້ຳມັນໃຫຍ່ມັນຫຍັງ ໃຫ້ພໍ່ໃຫ້ແມ່ ເພາະວ່າບ່າວກ້ອງກໍເມືອຢູ່ທາງບ້ານເມຍ ເພື່ອຊິຮອດ ເພື່ອໄດ້ລົງມາອີກກໍເບິດ ມື້ນະເບິດເງິນ 3000 ລົງມາຮອດນີ້ພີ່ນ້ອງເອີຍ ເຫຼືອເງິນມາຮອດບ້ານ ເຫຼືອເງິນ 500 ເນາະ. ໂອ້ຍ ກ່ອນຊິມາເຮັດວຽກເຮັດງານຢູ່ບ້ານເຮົານີ້ ເຮັດສວນເຮັດຫຍັງນີ້ ເອີຍ ມັນຖືກຂີ້ດິນເດ້ຫຳ ມັນຖືກຂີ້ດິນເດີ. ໂອເຄ ໂອເຄ ພີ່ນ້ອງ ດຽວຈະເບິ່ງຕອນຈັກໜ່ອຍຂຶ້ນຈາກອັນປູກມັນເນາະ ມີແນວຢູ່ແນວກິນອີ່ຫຍັງສູ່ກັນກິນພີ່ນ້ອງ ດຽວມາເບິ່ງນຳກັນເດີ. ກຳລັງພາກັນຂຶ້ນມາແຕ່ປູກມັນພີ່ນ້ອງເອີຍ ເມື່ອຍຫຼາຍ ຮ້ອນແດດ. ມື້ນີ້ກໍເມຍກັບແມ່ຂຶ້ນມາເຮັດກັບເຂົ້າກ່ອນເນາະ ມີຕຳບັກຫຸ່ງ ອີ່ຫຍັງ ແກງໜໍ່ໄມ້. ໂອ້ ແຕ່ແຊບ ໜຽວຕຸ້ຍໆເລີຍ ໜຽວຕຸ້ຍໆເລີຍ. ແມ່ຄົວເຮັດຫຍັງ? ແມ່ຄົວຕັກໜອນໃສ່ນ້ຳວ່າຊັ້ນ ເທຖິ້ມແລ້ວຕັກໜອນໃສ່. ນີ້ເນາະພີ່ນ້ອງເນາະ ຝົນຕົກໃໝ່ ກໍມີໜໍ່ໄມ້ກິນທຳມະດາເດີພີ່ນ້ອງບ້ານເຮົາ. ຄັນຝົນຕົກກໍພໍໄດ້ຢູ່ໄດ້ກິນບ້ານເຮົາ. ເບິ່ງໝາກມ່ວງກະສໍພຸ້ນ ມັນຫຼົ່ນລົງເນາະ. ອັນນີ້ພະນັກງານເຮົາມື້ນີ້ ໂອ້ ມັນທຽນ ມັນທຽນບໍ່ນີ້? ທາງໄທເຂົາເອີ້ນມັນທຽນກັນບໍ່ວະ? ຢູ່ບ້ານເອີ້ນມັນທຽນນະພີ່ນ້ອງ. ໂອ້ ຫົວໃຫຍ່ຄັກ ມັນຄົງຊິຢູ່ຫຼາຍປີຄັກເດນີ້ ມັນ ປີແລກເດ້ນີ້ ມັນຈັ່ງໃຫຍ່ປານນີ້. ມັນຍັງກິນໄດ້ ມັນຍັງແຂງ ຍັງ ແມ່ນບໍ່? ມັນຄືຫົວໃຫຍ່ແທ້ຊະ ມັນໃກ້ສວນເຮົາບໍ່? ນີ້ພີ່ນ້ອງ ມື້ນີ້ເຮັດຢູ່ເຮັດກິນພີ່ນ້ອງເອີຍ ຂຶ້ນມາກໍໄດ້ ເຮັດແບບບ້ານໆເຮົາ ຜັກກະແຍງແຫ້ງ. ເອົາພີ່ນ້ອງ ດຽວພາກັນກິນເຂົ້າກິນນ້ຳກັນເດີພີ່ນ້ອງເດີ ຕຽມສິ່ງຕຽມຂອງກິນເຂົ້າກິນນ້ຳ. ອັນນີ້ກໍຫຼານຊາຍ ຫຍັງນີ້ ໄມ້ ໄມ້ ອັນນີ້ ໂອ້ ຫຼານຊາຍ ໂອ້ ມີກະຕ໊ອບນອນຢູ່ເດີພີ່ນ້ອງ. ປູກມັນກໍເຫຼືອອີກບໍ່ຫຼາຍ ນີ້ແຫຼະ ເຫຼືອປະມານນີ້ພີ່ນ້ອງ ເຫຼືອປະມານ 3 ໄລ່ໜ້ອຍໆນັ້ນແຫຼະເນາະ ປະມານ 3 ໄລ່. ໂອ້ຍ ເມື່ອຍຫຼາຍ ຮ້ອນພີ່ນ້ອງ ມັນຮ້ອນ ມັນເລີຍເມື່ອຍ. ເອົາພີ່ນ້ອງ ດຽວກິນເຂົ້າກິນນ້ຳກັນນຳກັນເນາະມື້ນີ້ເນາະ.